ສະບາຍດີ. ສະບາຍດີ ມາເກັບບັກນັດ ມາເກັບບັກນັດເດີ. ຕອນນີ້ກໍເຮົາມາສວນບັກນັດຢູ່ບ້ານນັ້ນ ໜອງກັນຄູ. ໜ່ວຍນີ້ເພິ່ນຜູ້ມັກອັນນັ້ນຜູ້ດີກິນ. ເມືອງນາຊາຍທອງ ເມືອງນາຊາຍທອງ ເຮົາຊິມາຊື້ບັກນັດສົດໆໄປກິນມື້ນີ້ນະ. ນະຄອນຫຼວງວຽງຈັນ. ແມ່ນແລ້ວ ເພາະວ່າບັກນັດນີ້ ມື້ນີ້ເພິ່ນເກັບມື້ນີ້ ແລ້ວກໍໄປຂາຍທາງໜ້າທາງພຸ້ນບໍ ຫຼືວ່າມີຄົນມາຮັບ ເກັບຫຼາຍມື້ນີ້ກໍ ເກັບຫຼາຍ. ເຮົາຈຶ່ງວ່າເອົາມື້ນີ້ມາຊື້ບັກນັດສົດໆ ຫວານໆໄປກິນ. ແມ່ເປັນຜູ້ເກັບ ໄດ້ຈັກລໍລະ? ສີ່ເປົາລະ. ອັນນີ້ມັນເນົ່າແລ້ວ ມັນກິນທີ່ເບິດລະ. ໜູກິນບໍ່ຫັ້ນ? ໜູກິນທີ່ເບິດລະ. ໜູນີ້ກໍຈອງຫອງປານນັ້ນ ເພາະວ່າ ເພາະວ່າບໍ່ຢາກໃສ່ຢາຂ້າ. ໂອ້ ບໍ່ຢາກໃສ່ຢາຂ້າ. ຢາກໃຫ້ ບໍ່ໄດ້ໃສ່ຢາ ແປວ່າທຳມະຊາດ. ທຳມະຊາດ ທຳມະຊາດ. ບໍ່ຢາກໃຫ້ມີສານເຄມີ. ມັນຈະກິນ ມັນຈະກິນກໍໃຫ້ມັນກິນ. ມັນກໍບໍ່ໄດ້ຂາຍແລ້ວເນາະ. ແຕ່ວ່າຄັນມັນເຄິ່ງດຽວນະ ຄັນເຄິ່ງດຽວເຮົາຈະປາດອັນໜູກິນໃຫ້ອອກເນາະ. ແລ້ວໂຕນີ້ມັນຍັງ ເຮົາຈະໄປຂູດເຮັດ ກວນ ກວນ ເຮັດຫຍັງບ່າຍນະ. ອັນເຮົາຕິດເອງຫວາ? ເອງ ພຸ້ນເອົາໄປໃສ່ລໍ້ພຸ້ນ. ໄປຖອກໃສ່ລໍ້ໃຫ້ລາວ. ຄັນວ່າຢານາງແກງໜໍ່ໄມ້ກໍ ໂອ້ຍ ບໍ່ ບໍ່ອຶດ. ໄປໃສກໍມີແຕ່ຢານາງເນາະ ເຕັມ ອັນນີ້ກໍແມ່ນຢານາງ. ຫຼາຍໂພດຢານາງ. ຂາຍຢູ່ອາເມລິການະ. ເບິ່ງດູຢານາງ ບັກແພງໆ. ແມ່ນເໝິດ ມີແຕ່ເຄືອຢານາງ. ໂອ້ ເອົາລົດມາໃສ່ເຕັມລົດກໍບໍ່ໝົດຢານາງ. ໂອ້ ບໍ່ເບິດພຸ້ນ ມີແຕ່ເຄືອຢານາງເຕັມຢູ່ແຖວນັ້ນ. ຜູ້ໃດເຈົ້າຂອງເພິ່ນຫັ້ນນະ? ໄປສຳພາດເຈົ້າຂອງເພິ່ນຈັກເລັກຈັກນ້ອຍເບິ່ງດູ. ເອົາ ໜ່ວຍນີ້ມັນບໍ່ໄດ້ວ່າ ຄືບໍ່ເຫັນເອົາ ມັນເຫຼືອງລະ. ມັນເຫຼືອງຢູ່ ແຕ່ມັນຍັງບໍ່ສຸກ. ໂອ້ ເຮົາຕ້ອງເອົາ ເຮົາຕ້ອງຮູ້ຈັກເອົາ. ໂອ້ຍ ມັນໝາກແດດເທື່ອ. ມັນເຫຼືອງໆນະ. ໂອ້ ອັນນີ້ມັນຂຽວເດ້ ສຸກຂຽວ. ສະບາຍດີ. ສະບາຍດີ. ອັນນີ້ແມ່ນອັນເຈົ້າຂອງສວນບັກນັດເພິ່ນ. ເພິ່ນມີສວນບັກນັດຫຼາຍໆ ກໍຈະວ່າມື້ນີ້ເຮົາມີໂອກາດທີ່ວ່າມາເຫັນຕົວຈິງ ແລ້ວກໍຊິໄດ້ຊື້ບັກນັດນຳເພິ່ນແດ່ ແລ້ວກໍເບິ່ງເພິ່ນວ່າວິທີເພິ່ນເອົາເກັບແນວໃດ ຕົວໃດມັນສຸກ ຕົວໃດບໍ່ສຸກ. ຊື່ແມ່ນຫຍັງກໍລືມຊື່. ຊື່ເຂັມພອນ. ເຂັມພອນເນາະ ບ້ານ ໜອງຄັນຄູ. ເຈົ້າຮູ້ຈັ່ງໃດວ່າໜ່ວຍໃດມັນສຸກບໍ່ສຸກ? ຂ້ອຍລະເບິ່ງບໍ່ອອກ. ເຮົາຕ້ອງໄດ້ດີດເບິ່ງ ເອົາໄປ ບີບເບິ່ງຫວາ? ຈັ່ງຊັ້ນມັນດິບຫັ້ນນະ. ດິບເນາະ ດັງປ້ອງ. ແມ່ນ ແຖວນີ້ມັນສຸກທີ່ ແນ່ ນະ ສຸກບໍ່ນັ້ນນະ? ສຸກຕົວນັ້ນນະ. ຕົວນີ້ຫວາ? ເຫຼືອງໆນີ້ ນີ້. ຕົວນີ້ແປວ່າແນ່ນອນຢູ່ແລ້ວ ສຸກຢູ່ແລ້ວເນາະ. ແນ່ນອນຢູ່ແລ້ວ. ອັນນີ້ບັກນັດນີ້ສາຍພັນໃດນີ້ນະ? ມັນທຳມະຊາດເດ້ ຜູ້ເຖົ້າເພິ່ນປູກຕັ້ງແຕ່ ແຕ່ບໍ່ຮູ້ວ່າສາຍພັນໃດບໍ່? ແມ່ນແລ້ວ. ແຕ່ວ່າຫວານ ໂຕບາງໜ່ວຍນີ້ຂ້ອຍເຫັນອັນນ່າ ຈັ່ງຊີ້ແມ່ນ ແມ່ນນັ້ນກະສຸກ ໜູກັດ. ອັນໜູເຈາະ ໜູກັດບໍ່? ໜູກັດ. ເອົາຢູ່ແມ່ນບໍ່? ເອົາໄປເຮັດກວນ. ເຮົາກໍໄປເຮັດກວນເດ້. ເຮັດກວນ. ອັນນີ້ມັນຊິຫວານ. ໄປ ອັນນັ້ນເຈົ້າມາເກັບນີ້ແມ່ນ ຄືເກັບມື້ນີ້ ມື້ໃດເຈົ້າມາອີກ? ອີກສາມສີ່ມື້. ສາມສີ່ມື້ພໍດີໄດ້ເນາະ. ໃຫ້ມັນສຸກ. ເອົາໄປຂາຍໃສລະ? ເຮົາຂາຍຢູ່ອັນກົກໄມ້ໃຫຍ່ຫົນທາງນີ້ເດ້. ໂອ້ ທາງ ທາງເຂົ້າມາຫັ້ນ ຢູ່ທາງເລີຍແມ່ນບໍ່? ໂດຍ. ສາມສີ່ມື້ມາເກັບ ຂາຍໝາກເທົ່າໃດ? ມັນກໍຫຼາຍລາຄາ ໝາກໃຫຍ່ກໍໝາກ 30. ມັນກໍຫຼຸດລົງມາ. ມັນມີໝາກນ້ອຍໝາກໃຫຍ່ ເຮົາອັນບໍ່ໄດ້ຂາຍຮວດດຽວ. ບັກນັດເຈົ້າຊິຫວານຕິເນາະ? ຫວານ. ຫວານ ຫວານທຸກໜ່ວຍ. ກໍເປັນຫຼາຍໂຕນະ. ຈັ່ງຊີ້ມັນພໍເຮີມນີ້. ອັນໄລຍະເກັບບັກນັດນີ້ດົນປານໃດມັນເບິດ ທີ່ເປັນ 2-3 ເດືອນ ເພາະວ່າຕາມເບິ່ງນີ້ ປະມານເດືອນດຽວນີ້ກໍໝົດລະ. ເດືອນດຽວແມ່ນຫວາ? ສຸກທັນກັນ. ນັບໄດ້ຢູ່ວ່າຈັກຕົ້ນ? ນັບບໍ່ໄດ້ເລີຍ. ມັນຫຼາຍເລີຍ ນັບບໍ່ໄດ້. ມັນເກີດຊ້ອນໆຂຶ້ນມາ. ນັບບໍ່ໄດ້. ເອົາ ບັດວ່າເຈົ້າເກັບແລ້ວ ໝົດແລ້ວ ບັດນີ້ເຮັດຈັ່ງໃດ? ເຈົ້າອັນນ່າ ທຳຄວາມສະອາດທາງລຸ່ມຫວາ? ບໍ່ ເຮົາກໍໄປຊີ້ເລີຍ. ປ່ອຍປະຈັ່ງຊີ້ເລີຍຫວາ? ມັນຂຶ້ນມາເອງ. ສ່ວນນີ້ຫວາ? ສ່ວນນີ້ເຮົາກໍມາຖາງອັນຫຸ່ນໄປຕໍ່ນີ້ອອກ. ໂອ້ ເຮົາຖາງຫຸ່ນຖາງຫຍັງອອກ. ເຮົາຖາງບໍ່ໄຫວ. ຖ້າວ່າ ຂອງເພິ່ນຫັ້ນມັນບໍ່ຮົກເດ້. ຂອງເພິ່ນ ເຮົາລະມັນດຸເນາະ. ໂອ້ ເຮົາບໍ່ມີຄົນຮັກສາ. ເຮົາອັນໜ້ອຍຄົນຮັກສາ. ຄັນມີຄົນຮັກສາກໍຊິໄຄແດ່. ກະມື້ນີ້ວ່າຊິເອົາຈັກໜ່ວຍນີ້ ເອົາແຕ່ຕາມມີແຮງຫວາ? ກໍເກັບເບິດສວນນີ້ແຫຼະ. ເຈົ້າກໍຕັດເອົານີ້. ສາມມື້ມັນຈັ່ງຊິແລ້ວ. ຂອງພໍ່ລຸງມັນຫຼາຍ. ມາໄປໂຮມລະບາດນີ້ ໄດ້ລໍໜຶ່ງ. ອັນໂຕໜູກິນນີ້ກໍເປັນເປົາພຸ້ນເລີຍ. ຫຼາຍ. ໂຕໜູກິນ ຄືອັນນີ້ ຄິດວ່າມັນສຸກແລ້ວຕົວະ. ສຸກແລ້ວ. ສຸກແລ້ວ. ຊ່ຳນີ້ເຈົ້າຂາຍໝາກເທົ່າໃດນີ້? ສ່ຳນີ້ຫວາ? ໝາກ 10 ພັນ. ໝາກ 10 ພັນ ຄືວ່າ ມັນກໍມີໝາກ ກໍຖືກເດ້ນີ້ ໃຫຍ່ໝາກນ້ອຍ ຄັນເຮົາມາຊື້ຢູ່ໃນສວນນີ້ ແບບຂາຍອັນສ່ຳນີ້ກໍສາມໝາກ 50 ຊັ້ນນະ. ມັນກໍຫຼຸດລົງໄປ. ກໍວ່າຊື້ຢູ່ໃນສວນກັບຊື້ຢູ່ພຸ້ນກໍຊິລາຄາຫຼຸດໜ້ອຍໜຶ່ງເນາະ ຢູ່ນີ້ເນາະ. ຄັນຢູ່ສວນນີ້ເຮົາກໍໄລ່ລາຄາ ເຮົາກໍຕື່ມໃຫ້ເອົາຊັ້ນນະ. ເຮົາກໍໄລ່ລາຄາຕາມເຮົາໄປຂາຍ ແຕ່ເຮົາກໍເອົາອັນອື່ນຕື່ມໃຫ້. 10 ໝາກກໍໄດ້ ອັນນີ້ກໍສຸກ ໝາກນ້ອຍ 10 ໝາກກໍໄດ້ແສນໜຶ່ງແລ້ວເດ້. ນີ້ມັນສຸກ ມັນເນື້ອຊິ ລອງຊີມເບິ່ງດູ. ມາຊີມ ເອົາຜູ້ລະໜ່ວຍເບິ່ງ. ຊີມແລ້ວກໍ ຊີມເບິ່ງ ບໍ່ຊື້ເດ້ ຄັນຊີມອີ່ມຢູ່ສວນ. ຫວານຕົວນີ້. ໂອ້ ມັນສຸກອີ່ຫຼີເດ້ນະ ເພິ່ນນະ ຈົນວ່າເປັນແບບນ້ຳເຜິ້ງເລີຍຕົວນັ້ນນະ. ມັນ ເຂົາເຈົ້າກໍວ່ານ້ຳເຜິ້ງບໍ່ນະ. ຄືນ້ຳເຜິ້ງເລີຍນັ້ນນະ. ຕົວນີ້ໜູກິນເນາະ. ແຕ່ວ່າໜູນີ້ກໍຊິກິນ. ຊີມດູ ຈານເຫຼົາ ຊີມດູ ເອົາຊີມດູ. ໜູນີ້ກໍຊິກິນ ເອົາ ຊີມເບິ່ງ. ເອົານີ້ ບໍ່ ເອົານີ້ກໍໄດ້. ເອົາ ນ້ຳຕົ້ມໜູສອງປ່ຽງເລີຍ. ເອົາ ປາດໜ່ວຍໃໝ່. ມາ ປາດມາໃຫ້ມືກ້ອງຊີມເບິ່ງ ເປັນແນວໃດ. ອັນໂຕກິນໜູຫັ້ນກໍໃຫ້ເພິ່ນເບິ່ງເດ້. ມາ. ມັນຫວານປານໃດ. ຕົວໜູກິນລະນີ້. ຫວານບໍ່? ແຊບ. ໂອ້ ຫວານຈວດໆ ບໍ່ໄດ້ໃສ່ນ້ຳຕານເນາະ. ບໍ່ແລ້ວ. ບໍ່ ມັນທຳມະຊາດ ແຕ່ຂຽວທີ່ມັນກະສຸກ. ພໍ ພໍ ພໍ. ປອກຫຼາຍໝົດ. ສຸກ. ສ່ວນຫຼາຍເຂົາເຈົ້າກໍເອົາອັນແບບປອກຊີ້ແຫຼະ ມັນຄ່ອຍຫວານແນ່ນອນ. ເອົາໄປເຮັດກວນເດ້. ເຮົາກໍ ຕົວນີ້ຍັງເທື່ອເຮົາກໍໄປປາດ ມັນໜູກັດໜ່ວຍດຽວ ເຮົາກໍໄປປາດອັນໃສ່ຖົງເອົານະ. ພຸ້ນແຮງງານເຮົານັ່ງພຸ້ນເມື່ອຍຫຼາຍ. ມື້ນີ້ລູກຊາຍມາ ມື້ນີ້ນະ ພໍ່ບໍ່ໄດ້ມາ. ຫຼັງຈາກສວນນີ້ເພິ່ນເກັບໄດ້ເຊົ້າໆ ມື້ນີ້ກໍໄດ້ ມື້ນີ້ ແລ້ວກໍຊິຂ້າມໄປສວນນັ້ນຕໍ່. ມື້ຊືນນັ້ນສວນນັ້ນ. ມັນມີສີ່ສວນໄດ້ລຽນກັນນີ້ນະ. ໂຕຂອງອັນຜູ້ລຸງຜູ້ລະມາກິນຫັ້ນສວນໃຫຍ່ ຂອງລາວໄປຮອດພຸ້ນສຸດພຸ້ນ ໄດ້ຈຳໄດ້ເຮືອນລາວພຸ້ນໄປ. ກໍນີ້ໄປກໍໄດ້ຕົວເນາະ. ບໍ່ ໄປອອກຕາມທາງເຮົາໄປເຂົ້າພຸ້ນ. ຂ້າມມາສວນນີ້ບັດນີ້. ເຂົ້າຮົ້ວບ້ານລາວພຸ້ນເລີຍ ລາວຢູ່ນອກພຸ້ນລະ ລາວຢູ່ບ້ານລາວພຸ້ນນະ. ບໍ່ເຂົ້ານີ້ຫວາ? ບໍ່ ຍ່າງອອກໄປຕາມພຸ້ນ ແລ້ວກໍກັບຄືນໄປເລີຍ. ໄປເສຍ ໄປ ໄປຕາມທາງເລີຍ. ມາສວນນີ້ບາດນີ້ ວ່າຊິມາຊື້ບັກນັດ. ຊື້ບັກນັດດີຫວາ? ຊິຊີມຊະກ່ອນ. ຊີມຊະກ່ອນຫວາ ວ່າມັນຫວານສ່ຳໃດ. ຄັນມັນຫວານກໍຊິກິນ ຄັນບໍ່ຫວານລະບໍ່ຊື້. ອັນນີ້ມັນອີກສວນໜຶ່ງ ແຕ່ວ່າຫາກພີ່ນ້ອງເພິ່ນນັ້ນລະ ອ້າຍນ້ອງເພິ່ນເຮັດນຳກັນ ຊ່ອຍກັນ. ເພິ່ນເປັນລຸງ. ຜູ້ນີ້ເປັນລຸງບໍ? 100 ປາຍປີລະປູກມານີ້. 100 ປາຍປີແລ້ວຫວາ? 100 ປາຍປີແລ້ວ ແຕ່ພໍ່ມາເຖິງລູກ. ເປັນລຸ້ນເຈົ້າຊິລຸ້ນລູກຕໍ່ໄປຕິບາດນີ້? ລຸ້ນລູກແລ້ວຍັງຊິລຸ້ນຫຼານອີກລະ. ໂອ້ ມັນເຮົາເຄີຍເຮັດແນວໃດກັນ ເຮົາເຮັດແນວໃດເນາະ ກໍເຄີຍແນວນັ້ນ. ມັນຢູ່ລາກໍໄດ້ເຮັດໄປຊັ້ນນະ ມັນ ຜູກພັນກັບຢູ່ນີ້ ປະດິນເປົ່າວ່າງມັນກໍບໍ່ເປັນ. ແມ່ນແຫຼະ. ຕ້ອງໄດ້ເຮັດໄປນຳ. ສະແດງວ່າເຮົາສອງສາມມື້ເກັບເທື່ອໜຶ່ງຫວາ? ດຽວນີ້ມັນເລີ່ມຄຸມແລ້ວ ກໍປະມານສາມມື້ສີ່ມື້ເກັບ. ສາມມື້ສີ່ມື້ເກັບ. ອີກດົນປານໃດເຮົາຊິເກັບແລ້ວນີ້ ປະມານເປັນເດືອນ? ປະມານອີກມົ້ງເດືອນ ເດືອນໜຶ່ງເດືອນປາຍ. ເດືອນ 9 ລາວແລ້ວກໍເລີ່ມຫ້ວຍລະ. ເອົາໄປຂາຍທາງໜ້າທາງນີ້ຫວາ? ແມ່ນລະ ຂາຍເອົາເອງ ໄປນັ່ງຂາຍ. ບາງເທື່ອກໍມີຄົນມາຊື້ ຊື້ ມັນກໍເທື່ອກໍມີລູກຄ້າມາຮັບຕໍ່ກໍມີ. ຮັບຕໍ່ກັນ. ເຮົາບໍ່ໄດ້ຮັກສາຍາກປານໃດຕິ ເລື່ອງປູກບັກນັດ? ບໍ່ນະ ບໍ່ໄດ້ໃສ່ຝຸ່ນໃສ່ປຸຍຫຍັງດອກ. ປະຝຸ່ນກັບໃບໄມ້ໃບຫຍ້າທຳມະຊາດໄປ. ມັນນັກຕົກຕະກອນເນົ່າໄປແລ້ວກໍເປັນຝຸ່ນໄປເລີຍ. ມີແຕ່ວ່າເອົາຫຍ້າອອກຊື່ໆເນາະ. ຕັດພືດ ຫຍ້າຕັດຫຸ່ນໄປແລ້ວກໍແລ້ວ. ຫຍ້າເຮົາກໍບໍ່ໄດ້ຕັດປານໃດ ສ່ວນຫຼາຍມັນຫຸ່ນໄມ້ນີ້ເຮົາຕັດ. ເຄືອບໍ່ ເຄືອໄມ້ ເຄືອ ເຂົາຮ້ອງບັກນັດຫຍັງນີ້ນະ? ນັດນີ້ເບື້ອງຕົ້ນກໍເອົາມາແຕ່ໄທພຸ້ນລະ. ໂອ້ ມາຈາກເມືອງໄທ. ແຕ່ຫຼາຍປີແລ້ວຊັ້ນນະໄປເນາະ. ໄດ້ແລ້ວ ເອົາອອກຈາກອັນນັ້ນນະ ສະໄໝ ພໍ່ຕູ້ແມ່ຕູ້ ຕູ້ຄຳໃບພຸ້ນນະ. ໂອ້ ແບບຕູ້ຄຳໃບ. ຕູ້ຄຳໃບ ພີລາພັນເດດເດ້ ເພິ່ນເອົາມາ. ກໍໄດ້ແນວເພິ່ນມາປູກ ເພາະວ່າແຕ່ກີ້ເພິ່ນມາປູກຢູ່ນີ້ໃນບ່ອນລາວໂຕຕ້ານີ້. ບັກນັດອັນນີ້ມັນສະດວກແບບວ່າມັນບໍ່ມີໜາມ ເວລາເຮົາໄປໄດ້ມັນບໍ່ມີໜາມເກາະແມ່ນບໍ່? ກໍມີ ມີ ຕົ້ນນີ້ກໍມີ. ຫາກບໍ່ຫຼາຍນີ້ເດ້ ໜາມ ຊິບໍ່ເຫັນມີໜາມນີ້ ໜາມນີ້ນີ້ນະ ເຂົາວ່ານະ. ມັນມີລຸ້ນໜາມມັນຕາຈ້ອມ. ໂອ້ ມີອີກຫວາ? ລຸ້ນໜາມຕາຈ້ອມ ແຕ່ວ່າກອບ ອັນນັ້ນກອບ ອັນນັ້ນກອບກວ່າ. ແຕ່ລະຖ້ຽວນີ້ລົກຂາຍນີ້ໄດ້ຫຼາຍປານໃດນີ້? ໄປຖ້ຽວໜຶ່ງກໍໄດ້ເທື່ອລ້ານປາຍ 2 ລ້ານ. ສອງສາມມື້ມາຂາຍໄດ້ລ້ານປາຍ 2 ລ້ານ. ນີ້ຜົນສຸກ ມີລາຍໄດ້ກໍດີເດ້ ປອກລົງດູ ປອກມາຊີມເບິ່ງດູ ໝາກເປັນຕາແຊບເທົ່ານັ້ນ ໃຫ້ສິ່ງເຫຼົ່າກັດດູ ເອົາກັ້ນໄວ້ຈັບຄືກະແລັມນີ້. ກັດໄດ້ວ່າຄົນບໍ່ມີແຂ້ວ. ໂອ້ເນາະ ເອົາຜູ້ໃດຜູ້ໜຶ່ງກິນກໍໄດ້ ຜູ້ໃດມີແຂ້ວ ຜູ້ໃດມີແຂ້ວມາລອງດູ ເອົາຕົວນັ້ນມາຊີມເບິ່ງດູບາງ. ອັນນັ້ນ ພຸ້ນດາ. ບໍ່ ຊິຖ້າກິນຕົວນັ້ນ. ເອົາ ຕົວນີ້ເຮົາຊິຊີມໄປຫຼາຍໆນີ້. ມື້ນີ້ເຮົາກິນຂອງສົດໆໃນອັນນ່າຟາມເລີຍນະນີ້. ກິນ ຕົວນີ້ແຮງຫວານ ຕົວນີ້ຫວານກວ່າເຮົາກິນໝາກຫວ່າງກີ້ນີ້. ຕົວນີ້ ຫວານຫຼາຍ. ຄັກບໍ່? ຫູບນ້ຳຄັກເລີຍຫວາ? ນ້ຳນີ້ ຫວານຈົນ ຫວານໃສ່ນ້ຳຕານ. ບໍ່ວ່າຫວານຈົນເຂັດແຂ້ວ. ຫູບ ຫູບ. ໂອ້ ຊື່ນໃຈ. ນີ້ແຫຼະຂອງແທ້ນີ້ນະ ຢູ່ໃນຟາມ. ຟາມນີ້ຊື່ຫຍັງ? ຊື່ຟາມຊື່ຫຍັງເກາະເຈົ້າ? ຊື່ຕູ້ໂຂງໜອງຄູ. ເຂົາຮ້ອງຕູ້ໂຂງເຫຼືອວະ? ເອີ ຕູ້ໂຂງ. ປີກາຍເຂົາຮ້ອງລຸງຫວາ? ປີນີ້ເຂົາຮ້ອງຕູ້ຊັ້ນຫວາ? ເຂົາເອີ້ນຕູ້ມາແຕ່ໃດນະ. ເອີ ເອົາຊັ້ນນະ ອັນນີ້ຈັ່ງໃດກໍຢ່າ. ມັນວຽງໂຂງ. ປານກັນ ເຂົາເບິ່ງນີ້ປານນ້ຳເຜິ້ງ ເນີ້ຍ ປານນ້ຳເຜິ້ງເລີຍນີ້ນະ ຄືນ້ຳເຜິ້ງເລີຍ ຄືແກ້ມກໍວ່າແມ່ນ. ກິນເບິ່ງເດີ ເບິ່ງເດີ. ບໍ່ແວ່ຮ້ານເຂົາລະເປັນພໍ. ຫວານຂະໜາດເລີຍ ຫວານຫຼາຍ. ໂດນນ້ຳ ໂອ້ ຊິຍ່ອຍປັບໆ ຢູ່ບ້ານຂອງຄັນຄູເດີ. ກໍຕັດແຕ່ນີ້ໄມ້ນະ ແປວ່າຜູ້ໃດກິນບັກນັດສົດແລ້ວ ມາແບບນີ້ ແລ້ວເພິ່ນປອກໃຫ້ກິນສົດເລີຍ ຂາຍກັບນີ້ ກິນກັບນີ້. ເບີໂທເບີຫຍັງວ່າໄປເລີຍ. ຄັນມາຢາມເພິ່ນຊື່ໆ ບໍ່ໄດ້ຊື້ດອກ ໃຫ້ກິນຟຣີຕົວນີ້ນະ. ບໍ່ໄດ້ ອັນນີ້ເຂົາຈະມາຮັບເອົາຫຼາຍເນາະ. ບໍ່ຈຳເປັນດອກ. ອັນນີ້ເຂົາວ່າ ເບີໂທ ເອົາເບີໂທເຂົາ. ຫາກິນຍາກແບບນີ້ເນາະ ຫາກິນຍາກຂອງສົດໆນີ້. ໂອ້ ຫວານດີເນາະ. 92526793. ກັດຟັນໜູອ້າຍນີ້ ກັດໜູຫວາ? ສຸດຍອດເລີຍນີ້ ບັກນັດນີ້. ເອົາ ເພິ່ນປອກໃຫ້ຜູ້ລະໜ່ວຍ ເອົາດູ. ເອີ ເພິ່ນໃຫ້ຊີມ ເພິ່ນໃຫ້ຊີມ. ເຮົາມັກເພິ່ນທີ່ວ່າເຮັດເປັນກັນນີ້ ຊື່ນໃຈບໍ່ນີ້? ຢ້ຽມຈິງໆ. ໂອ້ ປາຍນີ້ໄປປູກກັບເຮົາເອົາຢູ່ອັນນີ້ໄປປູກຕ່າງກັນເດ້. ໄດ້ກິນໄວ ໂຕແໜ່ ເຮັດຈັ່ງໃດປູກແນວໃດບໍ່? ຕ້ອງເອົາຍອດນີ້ປູກ. ເອີ ປະມານ 2 ປີ. 2 ປີໄດ້ກິນວ່າປູກ 2 ປີປາຍ 2 ປີປາຍໄດ້ກິນ. ດິນງາມ 2 ປີ. ອັນດິນບໍ່ຢາກປານໃດກໍ 3 ປີ. ໂຕຍອດນີ້ 2 ປີ. ໂຕແໜງນະ. ມັນອອກຢູ່ນີ້ເດ້ ມັນອອກຢູ່ນີ້ເດ້. ໃນແບບ ແບບແນວໜຶ່ງເດ້ ແບບແໜງມັນຊີ້ນະ ເອົາຕົ້ນມັນຊີ້ນະ. ເອົາ ທ່ານສີສຸລາວ ເພິ່ນຊິມີຄຳຖາມ. ຄືອັນເຮົາຕັດໜ່ວຍມັນອອກນີ້ ຕົ້ນມັນ ມີຕົ້ນລະໜ່ວຍແມ່ນບໍ່? ມີຕົ້ນລະໜ່ວຍ ແຕ່ແໜງມັນຂຶ້ນມາ ບາງເທື່ອກໍສອງແໜງ ສາມແໜງ ມັນຊ້ອນ. ໂອ້ ຫຼັງຈາກເຮົາຕັດແລ້ວມັນ ເຮົາຕັດແລ້ວມັນແຕກຂຶ້ນມາ ແບບມັນຊ້ອນຂຶ້ນມາຊີ້ເດ້. ຄືຕັດຕົ້ນໜຶ່ງເປັນສອງຕົ້ນໃຊ່ປະ? ເອີ ບາງເທື່ອກໍຕົ້ນໜຶ່ງມັນແໜງຂຶ້ນມາອີກ ແໜງໜໍ່ມັນແຕກຂຶ້ນມາອີກເປັນສອງ. ຕັດໝ່ອງໃດ? ຕັດກົກໆເລີຍຫວາ? ຕັດຈຳ ຕັດນີ້ອອກ ບາງເທື່ອມັນກໍປົ່ງຂຶ້ນມານີ້ບັດນັ້ນນະ. ໂອ້ ປົ່ງຊ້ອນຂຶ້ນມາ ມັນ ແລ້ວບະ ເອີ ແລ້ວໝາກມັນກໍໃຫຍ່ສ່ຳເກົ່າບໍ່ ຫຼືວ່ານ້ອຍລົງ? ຄືເກົ່າ. ໂອ້ ແຕ່ລະປີມັນກໍ ປີນີ້ມັນດິນຟ້າອາກາດບໍ່ອຳນວຍ ມັນແລ້ງ. ສວນບັກນັດແລ້ວມີສວນຫຍັງແດ່? ມີແນວອື່ນອີກຫວາ? ປູກໄມ້ແຊມທຳມະດາ ໄມ້ໄຜ່ ໄມ້ ໄມ້ຫຍັງ? ສັງໄພ ໄມ້ໄຜ່ ໄມ້ສັງໄພ. ໄມ້ໄຜ່ ໄມ້ສັງໄພ ປູກໄວ້ຂາຍຕົວະເນາະ ມັນຫຼາຍໆກໍຂາຍ. ທັງຂາຍທັງກິນແດ່ ແລ້ວທັງໄວ້ໃຊ້ໄມ້ໃຊ້ຕອກ ຂາຍລຳຂາຍຫຍັງມັນແດ່. ພຸ້ນຫວາ ສວນເຈົ້າໄປພຸ້ນ ໄກໆພຸ້ນຫວາ? ສຸດຊອຍພຸ້ນລະ. ສຸດຊອຍເລີຍ. ໂອ້ ປະມານ 100 ປາຍ 200 ແມັດນະ. 100 ປາຍ 200 ແມັດ ແລ້ວກໍເຮັດອັນນັ້ນບໍ່ ມີຫຍັງນະ ເຕົາຖ່ານຫວາ? ເອີ ສຳລັບໃຊ້ໃນຄອບຄົວ. ເອີ ເອີ ປູກບັກນັດນີ້ເຮົາບໍ່ໄດ້ອັນເບິ່ງແຍງຫຼາຍປານໃດຕິ ມັນງ່າຍຕົວະ ປູກຂຶ້ນທຳມະຊາດແລ້ວ ບໍ່ໄດ້ໃສ່ປຸຍໃສ່ຫຍັງຫວາ? ບໍ່ ທຳມະຊາດເລີຍ. ປຸຍກໍອາໄສໃບໄມ້ຕົກຕະກອນລົງມາກໍໂດກ ເປັນປຸຍເຮົາເລີຍ ເປັນປຸຍໃນໂຕເລີຍ. ໂອ້ ຫຼາຍ ສະອອນເນາະ ແຕ່ຕ້ອງດຸ ແຕ່ຕ້ອງດຸ. ເຮົາຕັດຫຍ້າກໍສອງເທື່ອພໍແລ້ວ. ຕັດຫຍ້າສອງເທື່ອບໍ່? ເອີ ຕັດພຸ້ນນີ້ ແປວ່າເຮົາເກັບລະດູການມັນຊິເບິດລະດູຝົນ ເຮົາຕັດແລ້ວມັນ ຕັດແລ້ວ. ໂອ້ ມັນມາຮອດພີ້ໂຕນີ້ນະ. ໄປພຸ້ນລະອີກ. ອັນແມ່ນຖຽງ ຖຽງນາບໍ່ ມີຫຍັງ ຖຽງນາ. ຖຽງຕະກີ້ຢູ່ໃນພີ້. ໂອ້ ມານອນຫຼິ້ນຢູ່ນີ້. ເອີ ກາງຄືນກໍນອນພີ້ຫວາ? ດຶງໄຟມາແຕ່ພຸ້ນເດ້ຕະກີ້ເດ້. ໂອ້ ມີຄວາມສະດວກ. ນີ້ອອກໄປປຸກຢູ່ນອກພຸ້ນມັນ ແລ້ວກໍປະໂຕນີ້. ຟາກນີ້ກໍບັກຫຼາຍໆອີກ ຫຼາຍເດີ. ນີ້ກໍໜໍ່ບົງຫວານ. ມັນມີໜໍ່ຢູ່ຫວາ? ໜໍ່ບົງຫວານແຊບເດ້ ກິນດິບກໍໄດ້ເດ້. ໄດ້ແລ້ວຫວາ? ປີນີ້ບໍ່ທັນມີໜໍ່ບໍ່? ຫາກໍເລີ່ມ ນີ້ໜໍ່ໜຶ່ງ. ມີເສີຍຫວາ? ໂອ້ ໂອ້ ໃຫຍ່ເນາະ. ໂອ້. ໂອ້ ກໍໄປຈະໄປຕຳແຈ່ວສຸດແລ້ວ. ນັ້ນແຫຼະ ເນີ້ຍ ໜໍ່ບົງຫວານ ໄປ. ເອົາລະ ເອົາລະ ມັນຫາກໍເລີ່ມອອກ ໄປ. ໜໍ່ໃຫຍ່ແລ້ວ ກິນດິບ ກິນດິບໄດ້ສະບາຍ. ສຸດໃສນີ້ ເຖິງໃສນີ້? ເຂົ້າໄປບໍ່ໄດ້. ນີ້ກໍແມ່ນອີກຈຸດໜຶ່ງອີກ. ໂອ້ ຫຼາຍໆໆ ດຸ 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 ດີໃຈນຳເດີ ສາມາດເຮັດໄດ້. ກໍຜູ້ດຽວນະ ເຮັດກໍໄດ້ນະ ມັນ ບໍ່ມີໃຜເຮັດຊ່ວຍເນາະ ມັນມີແຕ່ລູກຜູ້ຍິງເຂົາບໍ່ມາໃກ້. ນັ້ນນະ ໄປຈົນສຸດພຸ້ນລະ. ໂອ້ ດິນເຈົ້າມີຫຼາຍກໍເຮັດຫຍັງມັນກໍໄດ້ແຫຼະ ມີດິນເນາະ ຄັນມີດິນ ປານນັ້ນແຫຼະ ມັນຖືວ່າມັນໄດ້ຜູ້ລະສ່ຳນີ້ ເພາະວ່າ ໂອ້ 5-6 ພູດເດ້. ໂອ້ 5-6 ພູດປັນກັນ ພີ່ນ້ອງປັນກັນໄດ້ສ່ຳນີ້ພຸ້ນນະ ໄດ້ສ່ຳນີ້. ປາດທິໂທ ຂ້ອຍນີ້ກໍຢາກໄດ້ຢູ່ ສຸດ ເກີດມາແລ້ວ ເກີດອີກຈັກຊິໄດ້ເລີຍບໍ່ ດິນຕອນໃຫຍ່ສ່ຳນີ້ ນີ້ແຫຼະ ປູກໄວ້ໃຊ້ເດ້. ຄອບຄົວ ໄມ້ນີ້ກໍຂາຍໄດ້ອີກນີ້ນະ. ແມ່ນເບິດແລ້ວນີ້ ໄປ ໂອ້ ພີ້ອີກເນາະ. ຈຳ ປ່າໄປ ເຖິງພຸ້ນເລີຍບໍ່? ເຖິງຂອບ. ບໍ່ໄດ້ລ້ຽງງົວລ້ຽງຫຍັງຫວາ? ແຕ່ກີ້ກໍລ້ຽງ ມັນ ເຮົາເຮັດສວນ ມັນລ້ຽງບໍ່ໄດ້ ມັນມາກິນພືດເຮົາເນາະ ກິນພືດ. ອັນນີ້ມັນຕົ້ນ ຕົ້ນກໍປູກ ປູກ ມີໝາກ ບໍ່ໄດ້ອັນຂະຫຍາຍດອກ ປູກ ໝາກຂາມປ້ອມກໍມີຕົ້ນ ຫາກບໍ່ເປັນໝາກ. ອັນກໍເລີ່ມ ອໍ ສຸດນີ້ແລ້ວແມ່ນບໍ່? ກໍຖືວ່າສຸດຍອດແລ້ວເຈົ້ານະ ຍ້ອນຄວາມດຸຄວາມດັນ. ໂອ້ ແຕ່ກີ້ດິນຫຼາຍກວ່ານີ້ ດິນຢູ່ຂຶ້ນຂົວທາງດ່ວນນີ້ກໍແມ່ນນະ. ສະຫຼຸບແລ້ວນີ້ຂາຍບັກນັດນີ້ ຫຼັງຈາກມັນເລີ່ມແຕ່ມື້ຂາຍມາ ເລີ່ມແຕ່ມື້ຂາຍມາຈົນເຖິງມື້ສຸດທ້າຍນີ້ ລອງສະເລ່ຍໄດ້ຫຼາຍປານໃດ? ປີນີ້ອ່ານວ່າປະມານ ເບິ່ງນີ້ປະມານ 30 ລ້ານແຫຼະ ມັນວ່າຊິເອົາຮອດ 50 ລ້ານບໍ່ໄດ້ເດ້ ມັນເພາະວ່າມັນແລ້ງ. ໂອ້ ຄັນແລ້ງແລ້ວບໍ່ໄດ້ຫວາ? ມັນໜ່ວຍນ້ອຍເດ້ ມັນຂາດ ຕອນຫວ່າງຝົນ ทิ้ງຊ່ວງແລ້ວມັນບໍ່ມີນ້ຳລ້ຽງໜ່ວຍມັນ ມັນໜ່ວຍນ້ອຍໆນີ້. ໂອ້ ທຸກປີມັນຝົນດີ ມັນ ໂອ້ ໜ່ວຍໃຫຍ່ໂຕລະ ປົກກະຕິ 50 ລ້ານ. ໜ່ວຍລະໂລປາຍແລ້ວ. ແຕ່ຄາດໝາຍແຕ່ມັນບໍ່ໄດ້ແລ້ວ ປີນີ້ປະມານມົ້ງ 20 ປາຍ 30 ລ້ານນີ້ແຫຼະ ປີນີ້ນະ ກີບນີ້ແຫຼະ. ເພາະວ່າໄປຂາຍມານີ້ສາມສີ່ເທື່ອກໍໄດ້ມົ້ງ 10 ລ້ານແລ້ວເດ້. ເພາະຍັງຫຼາຍຢູ່ ບັກນັດເຮົາມັນຫາກໍເລີ່ມຕັດໄດ້ສີ່ເທື່ອນີ້ເດ້. ບຸນດູ ທ່ານ ສີສຸເລົາ ດາລາຂອງຊ່ອງລຽບລ້ອຍ Channel ມັກຫຼາຍ ເພິ່ນມັກທຳມະຊາດແບບ ເຫັນຈັ່ງຊີ້ເພິ່ນສຸດໃຈເພິ່ນລະ ທ່ານເລົາ. ຖືວ່າບໍ່ໄດ້ຊື້ຫຍັງລະ ຍາມໜໍ່ໄມ້ກໍແມ່ນໜໍ່ໄມ້ເຮົາເອງ. ໜໍ່ໄມ້ເຮົາເອງ ກໍຈັ່ງຊີ້ລະນີ້ ເຫັນຈັ່ງຊີ້ລະ ໜໍ່ບົງຫວານໂຕນີ້ ໃບຢານາງກໍເຕັມຈົນໄດ້ຖາງ ຫຼາຍໂພດໃບຢານາງ ຫຼາຍ. ໂອ້ ໃບຢານາງນີ້ ຄັນເຈົ້າເຄີຍໄປເມືອງນອກນີ້ ເຂົາຊື້ກັນແພງເດ້ ມັນບໍ່ມີຂາຍຊ້ຳ ແຕ່ສົດໆຊີ້ ສ່ວນຫຼາຍເຂົາຊື້ກັນຢູ່ໃນກະປ໋ອງຫັ້ນຕິ. ເຕົາຖ່ານນີ້ໄດ້ເຜົາຢູ່ຫວາທ່ານ? ມັນບໍ່ມີຟືນນະ. ອໍ ຄັນໄດ້ຟືນ ຄັນເຜົາກໍແບບນີ້ຕົວະ ຟືນ. ຟືນແບບນີ້ລະ. ເຜົາຂາຍບໍ່ ຫຼືເຜົາອັນນ່າ ເອົາໃສ່ຄອບຄົວແດ່ ແລ້ວກໍມີພີ່ນ້ອງມາປັນກັນໄປດັງຊີ້ລະ. ມາປັນຜູ້ລະເປົາສອງເປົາ ພໍປັນກັນດັງ. ຄັນເຮົາຊິຂາຍເບິດ ເຮົາຂາຍບໍ່ໄດ້ ບໍ່ມີຟືນມາປ້ອນ. ແມ່ນແຫຼະ. ເຮົາເຜົາໃຊ້ເວລາລະດູຝົນນີ້. ມີຫຍັງໃສ່ນາແມ່ນລ້ຽງອີກ ຈັ່ງຊັ້ນນະ? ລ້ຽງປາ ລ້ຽງແມງດາ. ເບິ່ງ ໃສ່ລ້ຽງແມງດາ ໄປພາຍໄປເບິ່ງດູແມງດາ. ໂຕຕູບນະພຸ້ນເດ້. ໄປເບິ່ງດູ ພາຍໄປເບິ່ງດູລ້ຽງແມງດາ. ອັນນີ້ໜອງຫຍັງຊີ້ນີ້? ໜອງປາ ປາ ປາຫຍັງລະ? ປາຫຍັງເກາະ? ປາເຂັງ ປາຄໍ່ທຳມະຊາດ ປາເຂັງ. ອັນນີ້ກໍມີປານິນ ປາ ປາລວມ ລວມ. ໂອ້ ປາລວມນີ້ໝາຍຄວາມວ່າມີປາດຸກ ປາຄໍ່ ປາເຂັງ ປາທຸກຢ່າງຫວາ? ປາປົນ. ໂອ້ ປາດຸກ ປາຄໍ່ ປາເຂັງ ປານິນ ປາໃນ ຢູ່ນັ້ນ. ອັນນີ້ມັນແມງດາເພິ່ນ. ໂອ້ ລ້ຽງແມງດາຢູ່ນີ້. ຢາກຖາມວ່າເລື່ອງແມງດາຢູ່ ແມງດານີ້ ມັນຊື້ມາຈາກຄູ່ບຸ ມັນບໍ່ທັນໄຂ່ວ່າຫຍັງບຸ. ເຫັນຢູ່ວ່າໂຕຮະ? ບໍ່ເຫັນແລ້ວ. ເອົາ ອັນນີ້ວ່າສະ ອັນນີ້ລ້ຽງແມງດາແບບນີ້ຫວາ? ແມງດາ ມັນບໍ່ອອກຫວາ? ບໍ່ແລ້ວ ກາງ. ໂອ້ ມັນຊິໄປບິນອອກ. ໂອ້ ເຈົ້າເອົາອັນ ມີຫຍັງຂ້າງໃນນີ້ເປັນອັນຄືດອກໄມ້ນ້ອຍໆໃສ່ ອັນໂຕຈອກ. ມັນບໍ່ມີທາງໃຫ້ຂ້ອຍຖ່າຍຮູບບໍ່ນີ້? ມັນບໍ່ມີເລີຍ ບໍ່ມີເລີຍແມ່ນບໍ່? ແຕ່ຈະມີນ້ຳຢູ່ຫັ້ນເນາະ ແຕ່ວ່າເຈົ້າຄິດວ່າຢູ່ໃນນີ້ມີຈັກໂຕລະແມງດານີ້? ຫຼາຍຢູ່. ແຕ່ຂອງຫຼານມັນເອົາມາປ່ອຍຈາກຄູ່. ໂອ້ ແຕ່ ຕ່ສັງເກດໄດ້ວ່າມັນ ອາໄສເອົາປາ ລາວເອົາປາເຂົ້າປ່ອຍໃຫ້ມັນກິນ ກິນແບບທຳມະຊາດເດ້. ແຕ່ມີປານ້ອຍ ແຕ່ແມງດາ ແຕ່ວ່າແມງດາມີຢູ່ໃນນີ້. ຢູ່ໃນນີ້. ປະມານ 100 ນີ້ແຫຼະ. ມັນຕ້ອງຂະຫຍາຍແຫຼະ. ອັນນີ້ກໍມີ ແລ້ວເຮົາເອົາຫຍັງໃຫ້ມັນກິນລະແມງດານີ້? ປາ. ອໍ ມັນຫາກິນຢູ່ນຳນັ້ນເລີຍ ປາ. ອ້າວ ແມງດາກິນປາຫວາ? ໂອ້ ນຶກວ່າມັນກິນອັນພວກ ກິນປາແລ້ວມັນນັກ ມັນສັນຊາດຕະຍານມັນນັກຈັບເອງກິນເອງນະ. ມັນກໍດູດກິນນ້ຳຄາວປາແລ້ວມັນກໍນັ້ນ. ນຶກວ່າມັນກິນແຫ ກິນແໜ ກິນຫຍັງໄປ. ແໜ ໄກ່ຕີກໍມີຫວາ? ລ້ຽງໄກ່ຕີບໍ່? ມີໝົດ ຄົນມັນຊອດລະ. ບັກເຜັດບັກເຂືອນີ້ ບໍ່ໄດ້ຊື້ຕົວສ່ວນຫຼາຍຂອງໝູ່ນີ້. ບໍ່ ປູກເອງໝົດ. ຜັກໜັງອາຫານພໍໄດ້ກິນເນາະ. ເພິ່ນກໍຕຽມຊິອອກໄປຂາຍ ແລ້ວກໍເພິ່ນກໍເຮັດຂາຍໝາກໜຶ່ງປະມານ 10 ພັນຫາ 20 ພັນ. ກໍຫວານອີ່ຫຼີບັກນັດເພິ່ນ ເພິ່ນຕຽມຊິອອກໄປແລ້ວ ເຮົາກໍຊິຊື້ບັກນັດເພິ່ນ ແລ້ວກໍຊິກັບ. ສຳລັບວິດີໂອນີ້ກໍມີເທົ່ານີ້ແຫຼະ. ໂອກາດໜ້າພົບກັນໃໝ່ເດີ. ຂອບໃຈຫຼາຍໆ. ສະບາຍດີ.